ນີ້ເນາະ ແກ່ນແຍ່ເຮົາກໍເອົາລົງໄປຕາມທຳມະຊາດຂອງມັນແຫຼະພີ່ນ້ອງ. ຄ່ອຍປິ່ນ ນີ້ເນາະ ໄດ້ແລ້ວໂຕນີ້. ໂອ້ ໂອ້ ໜັກໆ ໃນມືນີ້ແມ່ນໄດ້ແລ້ວພີ່ນ້ອງ. ນີ້ເຫັນບໍ່ນີ້ ມັນກໍຊິຕົງໂຕຍຂຶ້ນມາໃນນີ້ໂລດເນາະ. ອັນນີ້ຄືວິຖີຊີວິດແບບບ້ານໆ ຂອງໝູ່ເຮົາ. ສອງໂຕພີ່ນ້ອງ ສອງໂຕ. ເລີ່ມໄດ້ແລ້ວສອງນີ້ ນັບໄປສອງແຕ້ມ. ເອົາອີກຄູ່ນີ້ເນາະ. ເຮົາພະຍາຍາມບໍ່ໃຫ້ຂີ້ດິນ ຫຼືວ່າຂີ້ເຫຍື້ອມັນລົງໄປນີ້. ຖ້າມີຂີ້ເຫຍື້ອ ຫຼືວ່າຂີ້ດິນລົງໄປ ມັນຈະອັດຮູຂອງມັນ. ເມື່ອອັດຮູແລ້ວ ເຮົາແຍ່ບໍ່ເຂົ້າເນາະ. ນີ້ ນີ້ເດ້ ເຫັນບໍ່ພີ່ນ້ອງ? ຂຶ້ນມາເລີຍໄດ໋ນີ້. ມັນຢາກຖືກໃນເວລາເຮົາແທງມັນແຮງ ມັນຢາກຕາຍເນາະພີ່ນ້ອງເນາະ.